ບາຍດີ ເອັຟຊີທຸກທ່ານ ທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ເຈີກັບບ່າວສົມບູນອີກຄືເກົ່າທ່ານຜູ້ຊົມ. ມື້ນີ້ບ່າວສົມບູນຈະພາມາເບິ່ງຈຸດສຸມທ່ານຜູ້ຊົມ, ຈຸດສຸມທີ່ເພິ່ນກຳລັງຈະສ້າງເປັນຕາແສງໃນຕໍ່ໄປນະ. ນີ້ທາງຫຼັງບ່າວສົມບູນນີ້ທ່ານຜູ້ຊົມເອີຍ, ເພິ່ນຈະສ້າງເປັນຕຶກ ແລະ ເປັນອາຄານຢູ່ເທິງພູນະ. ແຕ່ທ່ານແຫຼະ ບ່າວສົມບູນຊິພາທ່ານຜູ້ຊົມຍ່າງຂຶ້ນໄປເບິ່ງຈັກໜ່ອຍ. ຈຸດນັ້ນແຫຼະທ່ານຜູ້ຊົມ ເຂົາເຈົ້າຈະສ້າງເປັນອາຄານແບບຫໍພັກປະຈຳຈຸດສຸມ. ເມື່ອມີການພັດທະນາເຕີບໃຫຍ່ຂຶ້ນມາໄດ້ຊ່ວງລະໜຶ່ງ ເພິ່ນກໍຈະກໍ່ສ້າງເປັນຕາແສງເດ້ທ່ານຜູ້ຊົມເດ້. ຖືວ່າຕໍ່ໄປນີ້ຈະເປັນຕົວເມືອງນ້ອຍ ຕົວເມືອງໜຶ່ງທີ່ມີອາກາດເຢັນນະ. ແຕ່ເທົ່າແຫຼະ ບ່າວສົມບູນຊິຍ່າງໄປຕາມທາງນີ້ທ່ານຜູ້ຊົມ, ຊິພາທ່ານຜູ້ຊົມຂຶ້ນໄປເບິ່ງເຈົ້າສ້າງຢູ່ເທິງຫັ້ນ. ກ່ອນຈະຂຶ້ນເທິງພູກໍຈະໃຫ້ທ່ານຜູ້ຊົມເບິ່ງວິວນະ ບັນຍາກາດທ່ານຜູ້ຊົມ. ທາງຕໍ່ໜ້າຈຸດສຸມນີ້ ຈະເຫັນເຂົາເຈົ້າເຮັດໄຮ່ເຮັດນາເດ້ທ່ານຜູ້ຊົມເດ້. ນານີ້ຄືດັ່ງບ່າວສົມບູນເຄີຍເວົ້າແຕ່ລະຄລິບນະ, ເຂົາເຈົ້າເຮັດນາດ້ວຍນ້ຳລິນ ເປັນລະບົບນ້ຳທີ່ໄຫຼຕະຫຼອດແລ້ງຕະຫຼອດຝົນນະ. ແລ້ວກະໃຫ້ທ່ານຜູ້ຊົມເບິ່ງວິວທຳມະຊາດກ່ອນ ກ່ອນຈະຂຶ້ນໄປເບິ່ງຈຸດກໍ່ສ້າງຢູ່ເທິງພູນະ. ເປັນຈຸດເຂົາເຈົ້າກໍ່ສ້າງຫ້ອງການຈຸດສຸມນະທ່ານຜູ້ຊົມ. ນີ້ແມ່ນຫ້ອງການຈຸດສຸມຕົວເກົ່າ. ອອກຈາກທາງຕົວເກົ່າ ຈະເຂົ້າໄປທາງນີ້ ຈະເຂົ້າໄປທາງຫ້ອງການສຸກສາລາ ໂດຍສຸກສາລາ. ຍ່າງໄປຫ້ອງການສຸກສາລາ ຈະມີເຂົາເຈົ້າກໍ່ສ້າງຢູ່ໃນຫັ້ນ ກໍ່ສ້າງຕຶກນະທ່ານຜູ້ຊົມ. ເຂດນີ້ນະ ອາກາດນີ້ຍອມຮັບເລີຍທ່ານຜູ້ຊົມເອີຍ. ອາກາດເຢັນ ມື້ນີ້ກໍຍັງເຢັນຢູ່ເດ້ ແຕ່ວ່າເຫັນແສງແດດໜ້ອຍໜຶ່ງມື້ນີ້ນະທ່ານຜູ້ຊົມ. ອຸນຫະພູມຢູ່ທີ່ ຄັນວ່າຕົກຕອນທ່ຽງນະ ຕອນເພນ ອຸນຫະພູມຢູ່ທີ່ 28 ອົງສາ. ຖ້າວ່າຕົກຄືຍາມແລງໆ ຈັ່ງຊີ້ນະ ອຸນຫະພູມຢູ່ທີ່ 18 ອົງສາທ່ານຜູ້ຊົມ. ນີ້ ອັນນີ້ແມ່ນຊ່ວງຍາມແລງເດີທ່ານຜູ້ຊົມເດີ ອຸນຫະພູມຢູ່ທີ່ 18 ອົງສາເຊຕອນນີ້. ຫຼັງຈາກບ່າວສົມບູນຍ່າງເຂົ້າມາໄດ້ໄລຍະໜຶ່ງນະທ່ານຜູ້ຊົມ ມໍຊິຮອດຫ້ອງການຈຸດສຸມແລ້ວຊ່ວງນີ້. ນີ້ທ່ານຜູ້ຊົມ ທາງເຂົ້າໄປນີ້ເຂົາເຈົ້າກໍ ໂອ້ ມີການປະດັບປະດາດ້ວຍເສົາໄຟທີ່ໃຊ້ດ້ວຍແຜງໂຊລາເຊວ ແບບປະຢັດພະລັງງານນະ. ນີ້ທ່ານຜູ້ຊົມ ໂຄງການເຂົາເຈົ້າກໍ່ສ້າງນະ ຖືວ່າອັນນີ້ມັນເປັນໂຮງຮຽນນະ ຫຼືວ່າຫ້ອງພັກນີ້ແຫຼະ. ຈຸດເທິງອີ່ຫຼີພຸ້ນທ່ານຜູ້ຊົມ ພຸ້ນຈະເປັນການກໍ່ສ້າງຫ້ອງການຫຼັງໃໝ່ພຸ້ນຢູ່ເທິງ. ຈັ່ງໃດບ່າວສົມບູນຊິພາທ່ານຜູ້ຊົມຍ່າງຂຶ້ນໄປເບິ່ງ ເລາະເບິ່ງເບິດເຂດກໍ່ສ້າງ ແລ້ວກໍເບິ່ງວິວຢູ່ເທິງຈອມພູເລີຍ ຈະລົງຊ່ອງບາດເລີຍພຸ້ນ. ເສັ້ນທາງເພິ່ນເຮັດຂຶ້ນມານີ້ກໍ ໂອ້ ຄັກເດ້ທ່ານຜູ້ຊົມເອີຍ. ເຖິງວ່າບໍ່ແມ່ນທາງຢາງກໍຢ່າ ເປັນທາງດິນແດງກໍຢ່າ ແຕ່ວ່າເປັນເສັ້ນທາງທີ່ອັດແໜ້ນ ຖືວ່າສຸດຍອດເລີຍ ຄັກນະທ່ານຜູ້ຊົມ. ນີ້ເປັນເສັ້ນທາງທີ່ຂຶ້ນຕາມພູເລີຍເດ້ທ່ານຜູ້ຊົມ ແລ້ວມັນຈະກ້ຽວໄປທາງນີ້ນີ້. ຈັກໜ່ອຍບ່າວສົມບູນຍ່າງຂຶ້ນໄປຮອດແລ້ວ ຊິຖ່າຍເປັນຂັ້ນຕອນຂັ້ນຕອນນະ ໃຫ້ທ່ານຜູ້ຊົມໄດ້ເບິ່ງ. ອັນນີ້ນະແມ່ນສຸກສາລາເດ້ທ່ານຜູ້ຊົມ ເປັນໂຮງໝໍເນາະ ໂຮງໝໍນ້ອຍ ທີ່ວ່າເປີດບໍລິການໃຊ້ໄດ້ປີໜຶ່ງແລ້ວເດ້. ນີ້ ໂຮງໝໍກະແປະກັບຕີນພູເລີຍ ຢູ່ກັບທຳມະຊາດອີ່ຫຼີເດ້. ຕື່ນເຊົ້າມານີ້ ຢືນຢູ່ຈຸດນີ້ນະ ຈຸດສຸກສາລານີ້ ຈະໄດ້ຍິນແຕ່ສຽງນົກ ສຽງໜູຮ້ອງ ຫຼືວ່າສຽງ ທະນີນະທ່ານຜູ້ຊົມ ຍາມເຊົ້າໆ ຫຼືວ່າຍາມກາງຄືນນະ ມັນຢູ່ໃນພູໂຕນີ້ ກໍມີຄວາມສຸກອີກແບບໜຶ່ງນະທ່ານຜູ້ຊົມເອີຍ ຢູ່ກັບບັນຍາກາດແບບນີ້ນະ. ທ່ານຜູ້ຊົມຈະໄດ້ຍິນສຽງນົກຮ້ອງ. ເອົາ ຈັ່ງຊັ້ນແຫຼະ ບ່າວສົມບູນຊິພາທ່ານຜູ້ຊົມຍ່າງຂຶ້ນໄປອີກກ່ອນ ຂຶ້ນທາງນີ້ແຫຼະທ່ານຜູ້ຊົມເອີຍ. ບ່າວສົມບູນຂຶ້ນມາຕອນນີ້ກໍຮອດພັກທີສອງແລ້ວທ່ານຜູ້ຊົມ. ນີ້ ພັກທີສອງນີ້ກໍສູງເດ້ ຈົນພຽງຫຼັງຄາພຸ້ນ ພັກທີສອງນີ້. ນີ້ເຫັນບໍ່? ຈະເຫັນແຕ່ຫຼັງຄາເຂົາເຈົ້າກໍ່ສ້າງ. ຈຸດທຳອິດຫັ້ນ ບ່າວສົມບູນຢືນເຫັນຈຸດສຸກສາລາຈຸດທຳອິດນີ້ ມັນເປັນພູພັກທຳອິດ ພັກທີໜຶ່ງ. ອັນນີ້ແມ່ນພັກທີສອງເດີທ່ານຜູ້ຊົມ ເປັນພູພັກທີສອງ. ຂຶ້ນມາພັກທີສອງກໍເຫັນວິວທຳມະຊາດ ແລ້ວກໍຈະເຫັນແຕ່ບໍ່ທັນຄັກທາງພັກທີສາມເດີ. ຈັກໜ່ອຍຊິຍ່າງຂຶ້ນໄປພັກສຸດເລີຍ ພັກທີສາມ ທີ່ມີຫ້ອງກາງເຂົາເຈົ້າເຮັດ ຖືວ່າເປັນຫຼັງໃໝ່ນະ ທີ່ວ່າສຳເລັດແລ້ວນະ. ນີ້ທ່ານຜູ້ຊົມ ຍ່າງຂຶ້ນທາງນີ້ແຫຼະ. ເອົາ ຈັ່ງຊັ້ນແຫຼະ ຊິພາທ່ານຜູ້ຊົມຂຶ້ນຮອດພັກທີສາມ ແລ້ວຊິຖ່າຍໃຫ້ຜູ້ຊົມໄດ້ເບິ່ງວ່າວິວຢູ່ເທິງແທ້ ມັນຈະເຫັນໝົດບໍ່ ໃນຂອບເຂດບ້ານຈຸດສຸມນີ້ນະເດີທ່ານຜູ້ຊົມ. ເອົາ ເດີນທາງໄປນຳກັນ. ຮອດແລ້ວທ່ານຜູ້ຊົມ ອັນນີ້ຖືວ່າເປັນພັກສຸດທ້າຍ ພັກທີສາມ. ນີ້ ຫ້ອງການທີ່ບ່າວສົມບູນເວົ້າເມື່ອກີ້ນີ້ນະ ຖືວ່າເຂົາເຈົ້າເຮັດແລ້ວແລ້ວເດ້. ຖືວ່າຢູ່ພັກສູງສຸດເລີຍ ຢູ່ຈຸດສູງສຸດຂອງພູນີ້ນະ. ນີ້ ບ່າວສົມບູນເດີນທາງຂຶ້ນມາທາງນີ້ເດ້ທ່ານຜູ້ຊົມ. ມີພັກທີໜຶ່ງ ເຂົາເຈົ້າກໍເຮັດເຮືອນ, ພັກທີສອງເຮັດໂຮງຮຽນ, ອັນນີ້ແມ່ນພັກທີສາມ ເຮັດຫ້ອງການ ຫ້ອງການສຸກສາລາ ບໍ່ແມ່ນ ໂອ້ ຂໍໂທດທ່ານຜູ້ຊົມ ບໍ່ແມ່ນຫ້ອງການສຸກສາລາ ຫ້ອງການຈຸດສຸມເດີທ່ານຜູ້ຊົມ ຫ້ອງການຈຸດສຸມຊຽງຕູບ. ອີກບໍ່ດົນກໍຈະເປັນຫ້ອງການຕາແສງເດີທ່ານຜູ້ຊົມ. ນີ້ ສຸດຍອດເລີຍເລື່ອງວິວນີ້ ເພາະວ່າມັນມຸມສູງນະ. ສຳລັບການກໍ່ສ້າງນີ້ ເພິ່ນກະກໍ່ສ້າງປະມານໝ່ອງ 5-6 ເດືອນແລ້ວເດ້ທ່ານຜູ້ຊົມ. ກະກຳລັງສຳເລັດໃໝ່ໆແຫຼະ ບໍ່ທັນໄດ້ມອບຮັບເດີທ່ານຜູ້ຊົມ ບໍ່ທັນໄດ້ເປີດໃຊ້ບໍລິການນີ້. ເປັນຈຸດສູງສຸດເລີຍຂອງຫົວພູເລີຍທ່ານຜູ້ຊົມ ພູນ້ອຍໆນີ້. ນີ້ ຂຶ້ນມາຢືນຈຸດນີ້ນະ ຈະເຫັນເສັ້ນທາງນີ້ທ່ານຜູ້ຊົມ. ອັນນີ້ແມ່ນເສັ້ນທາງໄປຫວຽດນາມເດີທ່ານຜູ້ຊົມ. ມັນເປັນເສັ້ນທາງນ້ອຍໆອີກເສັ້ນທາງໜຶ່ງນະ ເປັນທາງລັດເດີທ່ານຜູ້ຊົມ. ທາງລັດໄປໃສ່ບ້ານຕາປອງ ແລ້ວອອກໃສ່ບ້ານກະປາຍ. ນີ້ເສັ້ນທາງໂຕນີ້ນີ້ ແຕ່ວ່າມັນບໍ່ສູ້ມີລົດແລ່ນດອກທ່ານຜູ້ຊົມ ທາງຂຶ້ນພູນີ້. ຄັນລົດບໍ່ແຮງອີ່ຫຼີກະໄປບໍ່ໄດ້ນະທ່ານຜູ້ຊົມ. ຄວາມສູງນີ້ ຢາກໃຫ້ທ່ານຜູ້ຊົມໄດ້ເບິ່ງເລີຍນີ້. ນີ້ລົງໄປລຸ່ມນີ້ ຊິປະມານຢູ່ 300 ແມັດເດ້ທ່ານຜູ້ຊົມ. ນີ້ ແຕ່ຈຸດນີ້ຂຶ້ນມານີ້ນະ ຈຸດນີ້ຂຶ້ນມາຫາໝ່ອງເຂົາເຈົ້າກໍ່ສ້າງຫ້ອງການຈຸດສຸມນີ້ນະ ຫຼືວ່າໃນອະນາຄົດຊິເປັນຫ້ອງການຕາແສງນີ້ນະ ສູງອີ່ຫຼີທ່ານຜູ້ຊົມເອີຍ. ລົງໄປນີ້ ລົງໄປລຸ່ມມັນຈະເປັນຫ້ວຍນະທ່ານຜູ້ຊົມ. ເອົາ ທ່ານຜູ້ຊົມ ບ່າວສົມບູນຊິພາທ່ານຜູ້ຊົມຍ່າງໄປເບິ່ງວິວຂ້າງເບື້ອງນະ. ມັນຈະໄປຢືນຈຸດທາງໜ້ານີ້ນະ ຈຸດນີ້ນະ ຈະເຫັນວິວທີ່ງາມທີ່ສຸດເລີຍ. ທາງນີ້ແມ່ນທາງດ້ານໜ້າເດີທ່ານຜູ້ຊົມ ທາງດ້ານໜ້າຂອງຫ້ອງການຈຸດສຸມນີ້. ເດີ່ນກໍບໍ່ກວ້າງນະທ່ານຜູ້ຊົມເອີຍ ຊິປະມານຢູ່ 30 ຄູນ 30 ນີ້ແຫຼະ ຄວາມກວ້າງຂອງເດີ່ນນີ້. ລົງໄປເບື້ອງນີ້ກໍເປັນພູນະ. ນີ້ແມ່ນຈຸດສູງສຸດຂອງພູທີ່ເຂົາເຈົ້າກໍ່ສ້າງຫ້ອງການຈຸດສຸມ. ນີ້ທ່ານຜູ້ຊົມ ອັນນັ້ນແມ່ນສາຍນ້ຳເດີ ສາຍນ້ຳເຊບັງຫຽງນີ້ ໄຫຼມາແຕ່ຫວຽດນາມ ໄຫຼລົງໄປເລີຍ ລຽບລົງໄປເລີຍ ຮອດເມືອງເຊໂປນ. ຈາກຈຸດທີ່ບ່າວສົມບູນຢືນຈຸດນີ້ຫາເມືອງເຊໂປນ 80 ກິໂລແມັດ ອອກຈາກນີ້ໄປຫາເມືອງເຊໂປນເດີທ່ານຜູ້ຊົມ ຈຸດນີ້ນະ ນີ້ ທ່ານຜູ້ຊົມໄດ້ຊົມວິວງາມໆ ຍາມເຊົ້າຍາມແລງ ຟັງສຽງນົກ ສຽງສັດປ່າຮ້ອງຍາມເຊົ້າ ກໍປຽບເໝືອນສຽງເພງອີກອັນໜຶ່ງ ທີ່ວ່າເຮັດໃຫ້ຄົນເຮົານີ້ມີຄວາມສຸກກັບທຳມະຊາດແບບບ້ານໆນະທ່ານຜູ້ຊົມ. ຢືນຈຸດນີ້ເຫັນເບິດ ນີ້ ອັນນັ້ນກໍແມ່ນອີກບ້ານໜຶ່ງເດ້ ພຸ້ນ ເປັນບ້ານຢູ່ປາກເຊເດ້ທ່ານຜູ້ຊົມ ນັ້ນເປັນບ້ານກອກເດີທ່ານຜູ້ຊົມ. ມື້ນີ້ເຫັນຫຼັງຄາເຮືອນ ເປັນບ້ານກອກ. ເອົາ ຈັ່ງຊັ້ນແຫຼະ ສຳລັບຄລິບນີ້ ບ່າວສົມບູນຂໍຝາກໄວ້ເທົ່ານີ້ທ່ານຜູ້ຊົມ. ບ່າວສົມບູນກະຊິເດີນທາງກັບນະທ່ານຜູ້ຊົມເອີຍ ຈະກັບເມືອບ້ານແມ່ເຖົ້າ. ມັນກະອອກຈາກຫ້ອງການຈຸດສຸມນີ້ໄປຫາບ້ານນາ ບ້ານແມ່ເຖົ້າຂອງບ່າວສົມບູນນັ້ນ ກະ 10 ກວ່າກິໂລແມັດພຸ້ນແຫຼະ ເປັນທາງຂຶ້ນນຳພູນຳຜາແດ່. ຈັ່ງຊັ້ນແຫຼະ ຄລິບນີ້ຂໍຝາກໄວ້ເທົ່ານີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.